ານລາຍຊື່ເພິ່ນກ່ອນເນາະ ໃຫ້ ໂດຍ ຊ່ອງເອື້ອຍແຫຼມນີ້ແຫຼະພີ່ນ້ອງເອີຍ ເພາະວ່າສາວແຫຼມນ້ອຍນະບໍ່ຈື່ເບິດທຸກທ່ານດອກພີ່ນ້ອງເອີຍ. ຈັ່ງໃດກໍຂອບຄຸນຂອບຄຸນເນາະ ທ່ານທີແລກກໍແມ່ກິດສະໜາ ສີວິລິງເນາະ ໂດຍ ແລ້ວກໍທ່ານທີສອງ ແມ່ສຳລວຍ ຢັດສະແປກ ທ່ານທີສາມ ພີ່ສົມບຸນ ແມັກເທີນ ທ່ານທີສີ່ ພີ່ວາສະໜາ ມູນເຫຼັກເນາະ ທ່ານທີຫ້າ ພີ່ນວນສະຫວີ ແກ້ວພົມ ໂດຍ ແລ້ວກະທາງແມ່ຕູ້ບຸນທະວີ ແມ່ພັນ ແມ່ບຸນຊ່ອຍ ພໍ່ພັນທອງ ວົງສາເນາະ ແລ້ວກະເອື້ອຍສາຍຕາເນາະ ໂດຍ ແລ້ວກະພ້ອມດ້ວຍສາມີເພິ່ນ ພີ່ນ້ອງເອີຍ ຂອບຄຸນຂອບຄຸນຫຼາຍໆເດີເນາະ ທີ່ຊ່ອຍມາກ່ອນໜ້ານັ້ນ ໂດຍ ຍາວສຸດເລັ່ງ ດິນຊາຍນີ້ກະຍັງຢູ່ພີ່ນ້ອງເອີຍ ຊາຍລະອຽດຍັງຫຼາຍຢູ່ ຍັງຂ້າງນີ້ພີ່ນ້ອງ ບັດນີ້ ຂ້າງນັ້ນແລ້ວເບິດແລ້ວ. ໂດຍ ກາບສະບາຍດີ ສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ. ເປີດພາບມາບັດນີ້ ສາວແຫຼມກໍລົງມາທາງວັດປ່າພີ່ນ້ອງ ມາຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເບິ່ງວ່າເພິ່ນໂບກໄປຮອດຂັ້ນໃດແລ້ວພີ່ນ້ອງເອີຍ. ສ່ວນຫຼາຍກໍມາແຕ່ວັນສິນວັນພະຫັ້ນແຫຼະພີ່ນ້ອງ ແລ້ວກໍກາຍເຂົ້າກາຍອອກຢູ່ພີ່ນ້ອງເອີຍ ເພາະວ່າມັນເປັນທາງທີ່ມັນສອດກັນສອງຝັ່ງ ລະຫວ່າງທາງແດງ ມຂ ໃໝ່ ກັບທາງຢາງເຂົ້າບ້ານທາດໂດຍຕົງເນາະ. ໂດຍ ໂບກແລ້ວເດ້. ໄປພີ່ນ້ອງ ເປັນຈັ່ງໃດກໍໄປເບິ່ງໄປຊົມນຳກັນ. ໂດຍ ພີ່ນ້ອງ ເປີດພາບມາບັດນີ້ກະຢູ່ວັດປ່າພີ່ນ້ອງ. ນີ້ ເອົ້າ ພໍດີມາພໍ້ກັນກັບສາວລາ. ເອົ້າ ໄດ້ໃສ່ຄັນນີ້ລະບໍ່ ສາເລັງນະ? ໂອ້ຍ ສະບາຍດີ. ພາກັນມາແຕ່ໃສ? ມາແຕ່ຫາເຫັດລະ ໄດ້ບໍ່ ໄດ້ບໍ່ ເບິ່ງ ມັນຫັກບານເນາະ ຄືໄດ້ສອງພູດ. ໂອ້ຍ ກົກໄມ້ ບານ ເບິ່ງທາງໃດເຈົ້າເອົານີ້ນະ? ນີ້ ນີ້ປ່ານີ້ເດ້. ເອີ ທາງນີ້ກໍອອກເນາະ. ເອົາ ເຈົ້າເຫັນ ເຈົ້າເອົາຢູ່ໃສ ເຂົາເຫັນໃນຄລິບ ມຂ ໃໝ່ພຸ້ນໃດ ທາງໃນເລີຍ. ເອີ ມັນມີທາງເຂົ້າໃນໃນພຸ້ນ. ທາງນີ້ ໂອ້ ເວລາເຫັດອັນນີ້ ມາແຕ່ຫາເຫັດ ຢູ່ວັດປ່ານີ້ກໍຍັງອອກ. ບໍ່ ອັນນີ້ບໍ່ແມ່ນປ່າໜອງລົມນີ້ບໍ່? ເອີ ເອີ ປ່າເຫັດຫັ້ນແຫຼະນີ້ນະ ປ່າເຫັດ ໃຜໄປເອົາກໍໄດ້ເປັນກະຕ່າ. ເອີ ໄດ້ຄູ່ເຫັດແຕ່ເຂົາວ່ານະ ແຕ່ເຮົານີ້ແຫຼະບໍ່ໄດ້. ເວລາມາໄທ ໂອ້ຍ ພໍດີວ່າລົງມາວັດ. ຫຶ? ເຫັດຜີເບື່ອ ເຫັດຜີເບື່ອ ຢູ່ເຫັດປວກວ່າຊັ້ນ. ໄປ ບໍ່ໄດ້ ບໍ່ໄດ້ຮູ້ໄດ້ວ່າເຫັດປວກນະ ບໍ່ຮູ້ເຫັດ ໄປຕຸກໄປເກັບໄດ້ຢູ່ໃດ ໃນຫັ້ນແຫຼະ. ເຫັດປວກເອົາອອກມາແລ້ວຫັກບານ ພໍດີພໍ້ກັນກັບເອື້ອຍຫຼ້າ ບໍ່ນະ ຫວ່າງໜຶ່ງນີ້ ພໍ້ກັນກັບເອື້ອຍຫຼ້າເພິ່ນ ພໍດີກາຍມາທາງນີ້ ມາແຕ່ເກັບເຫັດ ມາຖ່າຍໃຫ້ເບິ່ງວັດປ່າພີ່ນ້ອງເອີຍ. ເພິ່ນໂບກກະໄດ້ຫຼາຍເຕີບເລີຍ ຜາເບື້ອງນີ້ ຜາເບື້ອງນີ້ເຈັດຫ້ອງ ເຈັດຜາພີ່ນ້ອງເອີຍ ສຸດເບິດແລ້ວ. ແລ້ວເພິ່ນໂງ່ມາທາງໜ້ານີ້ກໍໄດ້ອີກຜາໜຶ່ງ ໂບກແລ້ວເບິດເລີຍ. ພໍດີວ່າບ່າວພາມີເພິ່ນໄດ້ງົບມານະ ສອງຊ່ວງພີ່ນ້ອງ ຊ່ວງທີໜຶ່ງກໍໄດ້ສີ່ຫ້ອງ ຊ່ວງທີສອງກໍໄດ້ອີກສີ່ຫ້ອງ ມາຮອດນີ້ ມາທາງວັດປ່າມື້ນີ້ພີ່ນ້ອງເອີຍ. ຫີນຊາຍກໍຍັງຫຼາຍຢູ່ສຳລັບໄວ້ໂບກ ແລ້ວກໍປູນ ປູນກໍຍັງຫຼາຍເຕີບພີ່ນ້ອງເອີຍ. ແຕ່ວ່າເພິ່ນໂຈະກ່ອນຊ່ວງນີ້ ເພາະວ່າຄ່າຢຸດກ່ອນ ຄ່າສ້າງເບິດ. ຊາຍນີ້ຊາຍລະອຽດ ອັນນີ້ທີ່ບ່າວພາມີມາມອບເທື່ອກ່ອນ. ເອີ ໄດ້ຫຼາຍເຕີບແລ້ວພີ່ນ້ອງເອີຍ. ຊ່າງເພິ່ນມາໂບກ ເພາະວ່າມັນຫ້ອງໃຫຍ່ ຫ້ອງໜຶ່ງນີ້ 5 ແມັດ ຫ້ອງໜຶ່ງນີ້ 5 ແມັດເລີຍພີ່ນ້ອງເອີຍ. ຂ້າງນີ້ນະເຈັດຫ້ອງ ແລ້ວເບິດແລ້ວ ສຸດເລີຍພີ່ນ້ອງ ເຈັດຫ້ອງ ຍາວສຸດເລັ່ງ. ດິນຊາຍນີ້ກໍຍັງຢູ່ພີ່ນ້ອງເອີຍ ຊາຍລະອຽດຍັງຫຼາຍຢູ່ ຊາຍລະອຽດນີ້ຍັງຫຼາຍຢູ່ພີ່ນ້ອງເອີຍ. ເດ້ ໄດ້ຫຼາຍເຕີບເລີຍ ຍັງມາທາງໜ້າອີກນີ້ ທາງໜ້າ ມາໄດ້ອີກຜາໜຶ່ງທາງໜ້າ ເພາະວ່າເພິ່ນໂບກສຸດຮອດຫັ້ນແລ້ວ ແລ້ວເພິ່ນໃຫ້ກັບມາທາງໜ້າພີ້ ເພາະວ່າຢາກໃຫ້ມັນງາມທາງໜ້າກ່ອນ ໃຫ້ມັນແລ້ວເປັນສ່ວນໄປນະພີ່ນ້ອງ. ໂອ້ ມາທາງໜ້າຫາກໍໄດ້ຮອດນີ້ ເພາະວ່າບ່າວພາມີໄດ້ງົບມາສອງຊ່ວງພີ່ນ້ອງ ກໍມີຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈບຸນໃຈກຸສົນເພິ່ນຊ່ອຍມາສົມທົບປັດຈຸປັດໄຈມາຊ່ອຍວັດກະສອງງວດພີ່ນ້ອງເອີຍ. ສຳລັບໂບກນີ້ນະພີ່ນ້ອງ ກະຫຼາຍທ່ານຢູ່ທາງຕ່າງປະເທດພຸ້ນແຫຼະ ມີແມ່ຕູ້ບຸນທະວີ ແມ່ພັນ ແມ່ບຸນຊ່ອຍ ເຂົາພໍ່ພັນທອງ ພ້ອມດ້ວຍຄອບຄົວເພິ່ນ ແລ້ວກະອີກຫຼາຍໆທ່ານທີ່ມາ ມາງວດນຳຫຼັງ ສາວເລັມນ້ອຍກໍບໍ່ຈື່ນະພີ່ນ້ອງ. ບ່າວພາມີເພິ່ນແຫຼະ ເພິ່ນຈົດຊື່ໄວ້ຢູ່ ກໍໄດ້ຫຼາຍເຕີບແຫຼະ ຖືວ່າເປັນບຸນກຸສົນອັນຍິ່ງໃຫຍ່ພີ່ນ້ອງ ຊ່ອຍວັດຊ່ອຍວາ ຝາກຝັງໄວ້ນຳພະພຸດທະສາສະໜາພີ່ນ້ອງເອີຍ ບໍ່ເບິດຈັກເທື່ອເດ້ພີ່ນ້ອງ ສູ່ລຸ້ນລູກລຸ້ນຫຼານລຸ້ນເຫຼນຕະຫຼອດໄປ. ຜູ້ໃດກໍໄດ້ມາທຳບຸນຢູ່ນີ້ ສະແດງວ່າບຸນກະກຸສົນກະ ມັນກະສົ່ງຄືນມາຫາເຮົາຜູ້ທີ່ສ້າງນີ້ແຫຼະພີ່ນ້ອງ. ເພາະວ່າຄົນທີ່ມານົບມາໄຫວ້ຢູ່ນີ້ກະ ເພິ່ນກໍໄດ້ບຸນ ເຮົາກໍໄດ້ບຸນນຳກັນພີ່ນ້ອງ. ຜູ້ສ້າງນະແຮ່ງໄດ້ບຸນ. ລາວເມືອແລ້ວ ສ້າງລົດນະລູກ ບ່າວເທວວ່າສ້າງລົດເມືອແລ້ວ ໄດ້ຫຼາຍເຕີບ ເບິດຂ້າງໜຶ່ງ ແລ້ວຂ້າງໜຶ່ງແລ້ວພີ່ນ້ອງ. ແຕ່ວ່າງົບເພິ່ນເບິດແລ້ວກະຢຸດກ່ອນພີ່ນ້ອງ ຄ່ອຍຄືບຄ່ອຍຄານຄ່ອຍເຮັດໄປ ເພາະວ່າມັນຫຼັງໃຫຍ່ພີ່ນ້ອງເອີຍ. ທາງໜ້ານີ້ປະຕູນີ້ຈົ່ງໄວ້ສອງຫ້ອງເລີຍ ກໍເຫຼືອແຕ່ຝາເບື້ອງນີ້ໂບກແລ້ວ ຍັງແຕ່ຝາເບື້ອງນີ້ບໍ່ທັນໂບກພີ່ນ້ອງ. ແຕ່ວ່າຄ່າສ້າງນີ້ຝາໜຶ່ງນະ 3200 ພີ່ນ້ອງເອີຍ ສະເພາະທາງນອກ ຊິປະມານນີ້ແຫຼະ. ສາວເລັມນ້ອຍກໍບໍ່ຄ່ອຍຈື່ ແຕ່ຫຼັກ 3000 ປາຍ ມັນປະມານ 3200 ນີ້ແຫຼະ ຄືວ່າ ຫຼື 3400 ນີ້ແຫຼະ ສາວເລັມນ້ອຍກໍລືມພີ່ນ້ອງເອີຍ. ແຕ່ສ່ວນຫຼາຍໂບກແຕ່ທາງນອກກ່ອນ ຄັນໂບກນອກໃນກໍເປັນ 6000 6400 ຄັນໂບກແຕ່ທາງນອກກໍມີແຕ່ 3200 3200 ພີ່ນ້ອງ ຄ່າສ້າງຕໍ່ຝາໜຶ່ງ ຕໍ່ຫ້ອງໜຶ່ງພີ່ນ້ອງເອີຍ. ຖ້າໃຜມີຈິດໃຈໃສ່ສັດທາຢາກຮ່ວມສ້າງສາພັດທະນາວັດວາອາຮາມ ກໍສາມາດທັກຫາຊຸມສາວເລັມນ້ອຍໄດ້ພີ່ນ້ອງ ທາງເຟສບຸກ ຫຼືວ່າຫາບ່າວພາມີໂດຍຕົງພີ່ນ້ອງເອີຍ. ສ່ວນຫຼາຍ ປັກເລີລູກ ປັກເລີ ທັກຫາບ່າວພາມີໄດ້ພີ່ນ້ອງເອີຍ. ປູນສອບສອງສອບກໍບໍ່ຕິພີ່ນ້ອງ ຫຼືວ່າຊ່ອຍຄ່າສ້າງ 100 200 ກໍບໍ່ຕິພີ່ນ້ອງ ໂຮມກັນຕື່ມກັນ ຫຼືວ່າຫຼາຍໆທ່ານໂຮມກັນພໍສຳລັບຝາໜຶ່ງ ແລ້ວກໍຈັ່ງໂອນມາຊ່ອຍ ບ່າວພາມີກໍມາມອບໃຫ້ ໃຫ້ຊ່າງມາໂບກໃຫ້ ກໍຖືວ່າໄດ້ບຸນນຳກັນພີ່ນ້ອງເອີຍ. ຊິຍັງກໍຍັງຂ້າງນີ້ ສຳລັບປູນນະກໍຊິຍັງຫຼາຍຢູ່ ຕາມທີ່ຊ່າງເພິ່ນເວົ້ານັ້ນ ຍັງຈົນຮອດໂບກເບິດຂ້າງທາງເບື້ອງນີ້ພີ້ລະ ຈັ່ງຊິເບິດປູນເພິ່ນວ່າ ເພາະວ່າປູນງວດທຳອິດນັ້ນ ເພິ່ນມາມອບກະ 100 ສອບ ຄ່າບ່າວພາມີມາມອບ ຄ່າແມ່ຕູ້ບຸນທະວີ ຄ່າແມ່ພັນ ຫຼາຍທ່ານ ຫຼາຍທ່ານຢູ່ພີ່ນ້ອງ ເທິງປູນ ເທິງຊາຍ ເທິງຫຍັງຫັ້ນແຫຼະ ເຮົາພໍ່ພັນທອງ ເຮົາແມ່ບຸນຊ່ອຍ ຫຼາຍໆທ່ານ ບາງທ່ານລູກອາດຊິຈື່ບໍ່ເບິດພີ່ນ້ອງ ສ່ວນຫຼາຍບ່າວພາມີເພິ່ນຈົດໄວ້ ສ່ວນຫຼາຍກໍເບິ່ງນຳຊ່ອງບ່າວພາມີຊິລະອຽດກວ່າພີ່ນ້ອງເອີຍ. ສຳລັບຜູ້ທີ່ເພິ່ນຊ່ອຍມາຫັ້ນແຫຼະພີ່ນ້ອງ ຍັງຂ້າງນີ້ພີ່ນ້ອງ ບັດນີ້ ຂ້າງນັ້ນແລ້ວເບິດແລ້ວ ຮອດຫັ້ນ ຍັງຂ້າງນີ້ສຳລັບການສາບພີ່ນ້ອງ ຍັງຂ້າງນີ້ກໍທາງຫຼັງ ແຕ່ວ່າປູນນະພໍແລ້ວພີ່ນ້ອງ ເຫັນຍັງຫຼາຍຢູ່ ກໍຊິສຸດພຸ້ນແຫຼະ ໄດ້ຍິນຊ່າງວ່າ ສຸດຮອດຫ້ອງສຸດທ້າຍພຸ້ນແຫຼະ ຫຼືບໍ່ພໍກໍຍັງຝັງດຳຫ້ອງດຳໃດ ຈັ່ງຊິເບິດປູນພີ່ນ້ອງເອີຍ. ຍັງແຕ່ຄ່າສ້າງ ທີ່ສຳຄັນທີ່ສຸດກໍຍັງຄ່າສ້າງພີ່ນ້ອງ ເພາະວ່າປູນມັນມີຢູ່ແລ້ວ ຖ້າເຮົາຊື້ມາຫຼາຍກໍຢ້ານມັນກ້ອນມັນແຂງ ຖ້າເຮົາບໍ່ໄດ້ຄ່າສ້າງມາຫັ້ນນະພີ່ນ້ອງ. ສ່ວນຫຼາຍຍັງແຕ່ຄ່າສ້າງ ຖ້າໃຜມີຈິດໃຈໃສ່ສັດທາໄດ້ຝາໜຶ່ງກໍເອົາພີ່ນ້ອງເອີຍ ລວມກັນກັບເອື້ອຍກັບນ້ອງ ກັບພີ່ກັບນ້ອງ ກັບໝູ່ກັບຄູ່ເດີພີ່ນ້ອງເດີ ຊ່ອຍຊູກັນ ຊ່ອຍກັນເອົາບຸນນຳກັນຢູ່ວັດປ່າ ບ້ານທາດອີງຮັງພີ່ນ້ອງເອີຍ. ຊ່ອຍກັນຜູ້ເລັກຜູ້ນ້ອຍກະໄດ້ຫຼາຍຂຶ້ນພີ່ນ້ອງ. ມື້ນີ້ນະມາກັບອ້າຍທຽວ ເຮືອນໃກ້ວັດພີ່ນ້ອງ ເຂົ້າມາແລ້ວກະບໍ່ໄດ້ໄກປານໃດ ບໍລິເວນວັດປ່າພີ່ນ້ອງ ອາກາດດີ ຮົ່ມລື່ນຄັກ ຊ່ອຍວັດຊ່ອຍວາພີ່ນ້ອງເອີຍ ຝາກຝັງໄວ້ນຳພະພຸດທະສາສະໜາ ກໍໄດ້ບຸນກຸສົນຫຼາຍຄືກັນພີ່ນ້ອງ. ອັນນີ້ກໍຊິເປັນກຸຕິທາງທີ່ແມ່ຂາວເພິ່ນຢູ່ ແຕ່ວ່າເພິ່ນອົງໜຶ່ງເພິ່ນອອກໄປປະຕິບັດທຳຢູ່ນອກພຸ້ນ ຢູ່ເມືອງຈຳພອນພຸ້ນ ອີກອົງໜຶ່ງເພິ່ນກໍຊິຢູ່ອີກຫຼັງໜຶ່ງ. ເຫັດປວກກໍອອກໄດ໋ພີ່ນ້ອງເອີຍ ຢູ່ວັດປ່ານີ້ ເຫັດປວກອອກ ເຫັດ ຫັດປວກອອກກໍຫຼາຍເຕີບຢູ່ແຕ່ລະປີນະ ຄົນກໍເຂົ້າມາເກັບຢູ່ໄດ໋ພີ່ນ້ອງເອີຍ. ຍາທ່ານເພິ່ນກໍເກັບຄືກັນ ຍາຈົວນ້ອຍຢູ່ວັດເພິ່ນກໍເກັບຄືກັນ. ມີແຕ່ຮົ່ມໄມ້ໃບຫຍ້າພີ່ນ້ອງເອີຍ. ຮະ ມີແຕ່ຮົ່ມໄມ້ໃບຫຍ້າ ຮົ່ມລື່ນດີ. ຍາມບຸນຍາມສິນພີ່ນ້ອງເອີຍ ມີວຽກງານປະຕິບັດທຳ ກະສ່ວນຫຼາຍຢູ່ໃນເມືອງ ເພິ່ນກໍອອກມາປະຕິບັດທຳຢູ່ພີ້. ມັນເປັນວັດປ່າ ມັນມີກົກໄມ້ອຸດົມສົມບູນ ມາເດີນຈົງກົມ ມາປະຕິບັດທຳ ກະສະບາຍພີ່ນ້ອງເອີຍ ເດີນກວ້າງຂວາງ. ສາຍປະຕິບັດທຳວັດປ່າ ຍາມຈຳສິນ ສ່ວນຫຼາຍເພິ່ນກໍຊິມາພີ້. ລົງໄປທາງນັ້ນກໍຊິເປັນກຸດ ເປັນອັນທີ່ຍາທ່ານຍາຄູເພິ່ນພັກຫັ້ນແຫຼະພີ່ນ້ອງ ເພິ່ນເອີ້ນສາລາໂຮງທຳຫຼັງໃຫຍ່ແຫຼະຢູ່ພີ້. ນີ້ເພິ່ນກໍເຮັດເປັນຫຼັງຢູ່ແຕ່ລະອົງ ແຕ່ລະອົງ ເພື່ອໄຫວ້ພະພາວະນາ. ແມ່ນຫຍັງ? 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 ຍາທ່ານເພິ່ນຮຽນ ໄດ້ຍິນແຕ່ສຽງເພິ່ນເທດຢູ່ພີ່ນ້ອງເອີຍ. ຍາອີກອົງໜຶ່ງເພິ່ນກໍຊິນັ່ງສະມາທິ ຫຼືວ່າປະຕິບັດທຳເພິ່ນຫັ້ນແຫຼະພີ່ນ້ອງ. ມື້ນີ້ລົງມາທາງວັດປ່າ ເປັນຈັ່ງໃດກໍຝາກເປັນກຳລັງໃຈໃຫ້ແດ່ເດີພີ່ນ້ອງ. ຖ່າຍຄລິບວັດວາອາລາມກໍຊ່ວຍເບິ່ງ ຊ່ວຍກົດແຊ ກົດໄລ ຄອມເມັນໃຫ້ແດ່ເດີພີ່ນ້ອງເດີ. ຍັງຂ້າງໜຶ່ງບໍ່ແລ້ວ. ເທວ ປິ່ນມາພີ້ ມານຳກັນກັບອ້າຍເທວ. ສະບາຍດີ. ໃສ່ດີໆ ໜຶ່ງກັບໝວກນະລູກ. ສ່ວນຫຼາຍຖ່າຍເດັກນ້ອຍນັ້ນ ຊ່ວງນີ້ບໍ່ຢາກໄດ້ປານໃດເດ້ພີ່ນ້ອງ ແຕ່ອ້າຍເທວນີ້ກະຕ້ອງນຸ່ງເຄື່ອງຈົບດີ ຄືເອົາ ຄືເອົາ ເພາະວ່າຕ້ອງນຸ່ງເຄື່ອງໃຫ້ມິດຊິດໃຫ້ພີ່ນ້ອງເອີຍ ແລ້ວກະບໍ່ເດັກນ້ອຍເກີນອັນນັ້ນ. ອັນນີ້ຍັງວ່າເພິ່ນເຄີຍຖ່າຍນຳພໍ່ນຳແມ່ ຢູທູບເພິ່ນກໍກວດຈັບເຫັນວ່າເຄີຍຖ່າຍນຳກັນ ເຄີຍອອກກ້ອງຢູ່ ຕ້ອງມີຜູ້ໃຫຍ່ຢູ່ນຳຫັ້ນແຫຼະພີ່ນ້ອງ ຈັ່ງໄດ້ພີ່ນ້ອງເອີຍ. ໂດຍພີ່ນ້ອງ ພໍດີວ່າຊິໄປທາງນອກພຸ້ນແຫຼະ ກໍເລີຍຊວນກັນກັບບ່າວພາມີ ເພິ່ນກໍເລີຍເຂົ້າມາຫາຢູ່ພີ້ເລີຍ ຊິອອກໄປທາງເຕົາຖ່ານ. ດີເດີພີ່ນ້ອງເດີ ເຮົາພໍ້ກັນຢູ່ວັດພີ່ນ້ອງ ໃຄແຕ່ເຮືອນເຮົາໃກ້ວັດເນາະ. ໂດຍ ຂ້ອຍມາກັບອ້າຍເທວ ກໍເລີຍວ່າຍ່າງມາ. ພໍດີມື້ນີ້ບ່າວພາມີກໍມາຈ່າຍຄ່າຊ່າງພີ່ນ້ອງ. ເອີ ມາຈ່າຍຄ່າຊ່າງເພິ່ນເລີຍ. ແມ່ທີ່ວ່າຊ່ອຍເອື້ອຍແລມມື້ນັ້ນຫັ້ນແຫຼະ. ໂດຍ ສົມທົບມາຫ້າທ່ານ. ໂດຍ ໂດຍ ສົມທົບກັນ ຜູ້ທີ່ເພິ່ນໃຫ້ເງິນຜູ້ລະພັນມື້ນັ້ນນະບໍ? ແມ່ນ ໂດຍ ເພິ່ນຝາກມາ 20,000 ແລ້ວກະຈ່າຍຄ່າທຳນອກທຳນຽມແດ່ 600 ໂດຍ ເອົາແພງຢູ່ເນາະ. ແມ່ນຫັ້ນແຫຼະ ຮ້ານຄ້າເພິ່ນພີ່ນ້ອງເອີຍ. ແມ່ນລະ ເພິ່ນເວົ້າເທົ່າໃດເຮົາກໍໄດ້ໃຫ້ເພິ່ນ ເພາະວ່າເຮົາບໍ່ມີບັນຊີໄທຄືເພິ່ນ. ແຍກອອກ 7,000. ໂດຍ ເຈົ້າໃຫ້ເຂົາລາຕີ ເບົາເກັ່ງ ຕູ້ຄຳແດ່ ແລ້ວກະນ້ອງກັນຍາ ພິມພາ. ໂດຍ ບ່າວພາມີແດ່ ກໍຍັງຢູ່ 13,000 ພີ່ນ້ອງເອີຍ. ກໍພໍດີມາຈ່າຍຄ່າຊ່າງ. ໂດຍ ພໍດີເງິນແມ່ຕູ້ບຸນທະວີກໍໜຶ່ງ ສອງ ສາມ ສີ່ ໄດ້ສີ່ຫ້ອງເນາະ. ໂດຍ ກໍໄດ້ສີ່ຫ້ອງ ແລ້ວກໍເງິນແມ່ອັນຫ້າທ່ານກໍໄດ້ສີ່ ທາງນັ້ນສາມ ທາງໜ້າໜຶ່ງ. ໂດຍ ໂດຍ ກໍພໍດີແລ້ວຂ້າງນີ້ເນາະ. ແມ່ນ ຖືວ່າເປັນທີ່ຮຽບຮ້ອຍ ສອງຝາບັດນີ້ພີ່ນ້ອງເອີຍ. ຍັງເຫຼືອ 12 ບໍ່ບັດນີ້ນະ? ແມ່ນ ເຖິງທາງຫຼັງເນາະ ເພາະວ່າທາງຂ້າງນະເຈັດ ທາງໜ້າໜຶ່ງ ທາງຫຼັງນະສີ່. ແມ່ນ ນັ້ນເດ້ ຫັກໄດ້ຮອດນີ້ລະພີ່ນ້ອງ. ໃຄກວ່າເຮົາບໍ່ອັນນັ້ນເນາະ. ແມ່ນຫັ້ນແຫຼະ ຄັນບໍ່ເຮັດບໍ່ຊ່ອຍກັນອັນນີ້ ພີ່ນ້ອງກໍຈັກຊິເຫິງປານໃດເນາະ ພີ່ນ້ອງເພິ່ນກໍ 3 ປີແລ້ວພີ່ນ້ອງເອີຍ ປີທີ 13 ແລ້ວນີ້ ແຕ່ຍາທ່ານນີ້ເພິ່ນມາຢູ່ ແຕ່ຍາທ່ານຜູ້ເກົ່າ ຍາທ່ານຜູ້ເກົ່າພີ່ນ້ອງເອີຍ. ສຳລັບອັນຂຶ້ນເທົາເບິດແລ້ວ ສຳລັບປູນກໍຍັງຢູ່ເນາະ ບ່າວພາມີເນາະ. ປູນກໍຍັງ ແຕ່ວ່າຕອນນີ້ຫາຍັງຂາດຢູ່ຄ່າຊ່າງພີ່ນ້ອງເອີຍ. ໂດຍ ບ່າວພາມີຖາມພໍ່ຊ່າງວ່າ ຖ້າວ່າມີງົບເຂົ້າມານີ້ ກໍພໍແຕ່ຄ່າຊ່າງເພິ່ນວ່ານະ. ໂດຍ ປູນເຮົານະມີແລ້ວເພິ່ນວ່າ ຊາຍກໍມີແລ້ວເນາະ ຊາຍກໍມີ. ຈັ່ງໃດກໍຂອບບຸນຂອບຄຸນແມ່ຕູ້ບຸນທະວີເນາະພີ່ນ້ອງ ຄັນຊິເວົ້າ ໂດຍ ກໍຜູ້ທີ່ບຸກເບີກ ແລ້ວກໍພໍ່ຄອບຄົວ ພໍ່ພັນທອງ ວົງສາ. ໂດຍ ເອື້ອຍສາຍຕາເນາະພີ່ນ້ອງເນາະ ແມ່ບຸນທະວີ ແມ່ພັນ ແມ່ບຸນສ້ອຍເນາະ. ໂດຍ ແລ້ວກໍແມ່ກິດສະໜານີ້ແຫຼະພີ່ນ້ອງເອີຍ ທີ່ເພິ່ນຊ່ອຍເຂົ້າມາເນາະ. ໂດຍ ຂອບຄຸນຂອບຄຸນສູ່ຜູ້ສູ່ຄົນເດີພີ່ນ້ອງເອີຍ ຂໍໃຫ້ບຸນຄ້ຳນຳສູ່ເນາະ. ໂດຍ ສຸຂະພາບແຂງແຮງ ພົບພໍ້ແຕ່ສິ່ງດີໆ. ໂດຍ ທາງເຮົາກໍດີໃຈເນາະ ເຫັນສ່ຳນີ້ແຫຼະພີ່ນ້ອງ. ແມ່ນຫັ້ນແຫຼະ ກໍຍັງທາງໃນບັດນີ້ພີ່ນ້ອງເອີຍ ທາງໃນຍັງໄຄ ທາງນອກແລ້ວ ແລ້ວກໍຖືວ່າໄຄແດ່ກັນຝົນ ເພາະວ່າຈ ຈັກເຫິງບໍ່ເຫິງພີ່ນ້ອງເອີຍ ດິນຈີ່ນີ້ຈົນນັ້ນ ຈົນດອກ. ໂດຍ. ຊ່າງເພິ່ນໄດ້ເອົາອອກ ມື້ນັ້ນກໍສອງກ້ອນ ເພິ່ນເອົາໃສ່ໃໝ່ ໂຕທາງຜາເພິ່ນຕອກອອກ ມັນເປື່ອຍພີ່ນ້ອງ. ແມ່ນ. ເວົ້າແລ້ວດິນຈີ່ກະເນາະ ຄຳນີ້ເຮົາເຮັດເຮົາເຜົາ ມັນຖືກອັນນັ້ນຫຼາຍພາລະປີ ເປັນເທົ່າໃດປີແລ້ວ. ບໍ່ຄືປູນໄດ໋ພີ່ນ້ອງເອີຍ. ປູນກໍແຂງ ແລ້ວກໍແຂງເລີຍແຫຼະ. ພາໄປເບິ່ງປູນເຮົາ. ໄປ. ໄປເທປະນະ. ຂຶ້ນໄປເທວ ໄປເບິ່ງປູນກ່ອນ. ປ້າ ແມງຫຍັງນີ້ ພາມີ ບໍ່ແມ່ນແມງອັນນັ້ນ ມິ້ມບໍ? ມິ້ມບໍ? ຮະ ໃນເສົາຫັ້ນເດ້. ເອີ ມິ້ມບໍ່ນີ້? ບໍ່ແມ່ນ ຄືແມງນ້ອຍແທ້. ເອີ້ນວ່າເລັບເຜິ້ງບໍ່ຈັກພີ່ນ້ອງ ເພາະວ່າສ່ວນຫຼາຍມາວັດ ເພິ່ນໃຫ້ເຮັງເດ້ພີ່ນ້ອງເອີຍ. ມາເທື່ອກ່ອນກໍໃຫ້ຢູ່ ແຕ່ເອົາບໍ່ເປັນ. ມາເທື່ອກ່ອນເຫັນມາກໍອອກມາຢູ່ ແມວກໍອອກແມວ. ມາແມວມັນມາຈ້ອງມາດຶງ ເທື່ອກ່ອນກໍບໍ່ໄດ້ຊື້. ຕຸກນ້ຳເຈົ້າບໍ່ນີ້ນະ? ມັນແລ້ວຈັ່ງເອົາມື ບັດເພິ່ນເຮັດແລ້ວ ລາງເທື່ອມີມາອີກ. ເຜິ້ງນ້ອຍ ເຜິ້ງນ້ອຍ. ປູນນີ້ກໍຍັງຫຼາຍຢູ່ 20 ປາຍ 30 ພຸ້ນແຫຼະພີ່ນ້ອງເອີຍ ຢູ່ໃນນີ້ນະ. ຖ້າເພິ່ນວ່າຄັນມີງົບມານີ້ ຄັກນັ້ນນະ ພໍດີພໍເພິ່ນວ່າ ຄັນສາດນະ. ໂດຍ. ເພາະວ່າປູນເຮົາຍັງຢູ່ ປູນແຕ່ພໍ່ພັນທອງ ແມ່ຕູ້ບຸນທະວີມາແຕ່ກີ້ກໍຍັງຫຼາຍຢູ່. ໂດຍ. ແລ້ວບັດນີ້ຕູ້ບັນຍາທານເພິ່ນໄດ້ງົບມາຕື່ມນີ້ກໍ 20 ປາຍສອບ 23 ສອບ. ແມ່ພີ່ນ້ອງເອີຍ ຊ່າງເຮົາກໍຍັງບໍ່ໄດ້ມາ ຊ່າງຫວຽດກໍໄດ້ ຊ່າງຫວຽດກໍບໍ່ມາພີ່ນ້ອງເອີຍ. ຍັງຄ້າງເພິ່ນຢູ່ເດ້. ເພິ່ນກໍຖ້າໃຫ້ມາເຮັດແລ້ວ ແລ້ວເພິ່ນຊິຈ່າຍເງິນບັດນີ້. ໄປ ດຽວເຮົາກໍຊິໄປວຽກທາງນອກນຳແດ່ພີ່ນ້ອງເອີຍ. ຈັ່ງໃດກໍຂອບບຸນຂອບຄຸນເບິດທຸກທ່ານເດີ ທີ່ຊ່ວຍຊູວັດວາອາຮາມບ້ານທາດອີງຮາງນີ້ແຫຼະພີ່ນ້ອງ. ທ່ານເດີພີ່ນ້ອງເດີ. ໂດຍ. ດຽວຂໍອະນຸຍາດອ່ານລາຍຊື່ເພິ່ນກ່ອນເນາະ ໃຫ້ ໂດຍ ຊ່ອງເອື້ອຍແຫຼມນີ້ແຫຼະພີ່ນ້ອງເອີຍ. ເພາະວ່າສາວແຫຼມນ້ອຍນະບໍ່ຈື່ເບິດທຸກທ່ານດອກພີ່ນ້ອງເອີຍ. ຈັ່ງໃດກໍຂອບຄຸນ ຂອບຄຸນເນາະ. ທ່ານທີແລກກໍແມ່ກິດສະໜາ ສີວິລິງເນາະ. ໂດຍ. ແລ້ວກໍທ່ານທີສອງ ແມ່ສຳລວຍ ຢັດສະແປກ. ທ່ານທີສາມ ພີ່ສົມບຸນ ແມັກເທີນ. ທ່ານທີສີ່ ພີ່ວາສະໜາ ມູນເຫຼັກເນາະ. ທ່ານທີຫ້າ ພີ່ນວນສະຫວີ ແກ້ວພົມ. ໂດຍ. ແລ້ວກໍທາງແມ່ຕູ້ບຸນທະວີ ແມ່ພັນ ແມ່ບຸນຊ່ອຍ ພໍ່ພັນທອງ ວົງສາເນາະ ແລ້ວກໍເອື້ອຍສາຍຕາເນາະ. ໂດຍ. ແລ້ວກໍພ້ອມດ້ວຍສາມີເພິ່ນ ພີ່ນ້ອງເອີຍ ຂອບຄຸນ ຂອບຄຸນຫຼາຍໆເດີເນາະ ທີ່ຊ່ອຍມາກ່ອນໜ້ານັ້ນ. ໂດຍ. ແຕ່ມື້ນີ້ກໍບ່າວພາມີມາຈ່າຍເງິນຈຳນວນຫ້າທ່ານ ສົມທົບມາ 13,000 ບາດ. ໂດຍ. ກໍຂໍໃຫ້ຢູ່ດີມີແຮງເນາະ ພົບພໍ້ແຕ່ສິ່ງດີໆ ຂໍໃຫ້ເປັນຮົ່ມໂພຮົ່ມໄຊໃຫ້ລູກໃຫ້ຫຼານເດີ. ໂດຍ. ເນາະ. ຂໍໃຫ້ສິ່ງສັກສິດຢູ່ວັດປ່າພະທາດອີງຮາງນີ້ໄປຄຸ້ມຄອງເບິດທຸກທ່ານເດີ ໃຫ້ຢູ່ດີມີແຮງ ເຮັງໆລວຍໆ. ເອົ້າ ຈັ່ງໃດຄລິບນີ້ກໍຊິອອກໄປນອກກ່ອນ ພີ່ນ້ອງ ບ່າວພາມີເພິ່ນກໍຊິໄປວຽກທາງນອກພຸ້ນແຫຼະ. ສະບາຍດີເດີພີ່ນ້ອງ. ໂດຍ ສະບາຍດີ.